ໄທ ມອບພະພຸດທະຮູບບູຮານທີ່ສູນຫາຍໄປໃນສະໄໝສົງຄາມອິນດູຈີນ ຄືນໃຫ້ແກ່ ສປປ ລາວ. ສຳນັກຂ່າວໂທລະພາບຊ່ອງ 7 ຂອງໄທລາຍງານວ່າ ວັນທີ 7 ມີນາ 2025 ທ່ານ ອຸປະກິດ ປາຈະລິຍາງກຸນ ອະດີດສະມາຊິກວຸດທິສະພາ, ຫົວໜ້າຜູ້ແທນທຳມະທູດຂອງໄທ ໄດ້ເຂົ້າພົບທ່ານ ຄຳພັນ ອັນລາວັນ ເອກອັກຄະລັດຖະທູດ ສປປ ລາວ ປະຈຳປະເທດໄທ ເພື່ອສົ່ງມອບພະພຸດທະຮູບບູຮານທີ່ສຳຄັນ ແລະ ສູນຫາຍໄປໃນປາງສົງຄາມອິນດູຈີນ ສົ່ງມອບຄືນໃຫ້ແກ່ ສປປ ລາວ. ພະພຸດທະຮູບດັ່ງກ່າວ ເປັນພະພຸດທະຮູບປາງມານວິໄຊ ເນື້ອສຳລິດ, ໜ້າຕັກກວ້າງ 38 ຊັງຕີແມັດເຄິ່ງ, ສູງ 74 ຊັງຕີແມັດ, ຮູບຊົງຕາມແບບສິລະລ້ານຊ້າງ ໃນໄລຍະພຸດທະສະຕະວັດທີ 19 ຫາ 24 ຫຼື ປະມານ 200 ຫາ 700 ປີກ່ອນ. ພະພຸດທະຮູບອົງດັ່ງກ່າວ ໄດ້ມາຈາກພໍ່ຄ້າ ເຊິ່ງປະມູນມາຈາກພິພິທະພັນສ່ວນຕົວໃນປະເທດຝຣັ່ງ ແລະ ຕໍ່ມາກົມສິລະປາກອນໄທ ໄດ້ຄົ້ນຄວ້າຈາກຫຼັກຖານຕ່າງໆ ເຊັ່ນ ພາບສະເກັດ, ແຜ່ນຈາລຶກຈາກຖານພະພຸດທະຮູບ ເລີຍຮູ້ວ່າເປັນພະພຸດທະຮູບທີ່ເຄີຍປະດິດສະຖານໃນວັດເພຍວັດ ເມືອງຄູນ ແຂວງຊຽງຂວາງ ສປປ ລາວ ຈຶ່ງໄດ້ທຳການສົ່ງມອບຄືນໃຫ້ແກ່ ສປປ ລາວ, ເຊິ່ງພະພຸດທະຮູບເກົ່າແກ່ອົງນີ້ ຈະນຳໄປປະດິດສະຖານທີ່ວັດເດີມຄື ວັດເພຍວັດ ເມືອງຄູນ ແຂວງຊຽງຂວາງ.